ສະບາຍດີ ວັນນີ້ມິງບ້ານປ່າຈະພາທ່ານຜູ້ຊົມມາໂອນເງິນຜ່ານຕູ້ເອທີເອັມນັ້ນເອງ. ກ່ອນອື່ນເຮົາກໍຕ້ອງສຽບບັດກ່ອນເນາະ. ສຽບໄປເລີຍ ປຶບ ແລ້ວກໍມັນຈະບອກວ່າ ກະລຸນາເລືອກພາສາ ແລ້ວເຮົາມາເລືອກເປັນພາສາລາວ. ໂອເຄ. ແລ້ວເຮົາມາໃສ່ເລກລະຫັດຫົກໂຕຂອງເຮົາ ໃສ່ໄປເລີຍທ່ານຜູ້ຊົມ. ຫຼັງຈາກນັ້ນມັນກໍຈະອອກມາເປັນໜ້າຕາແບບນີ້ ແລ້ວເຮົາມາເລືອກທີ່ບໍລິການອື່ນໆ. ກົດໄປເລີຍ ປຶບ ແລະມັນກໍຈະບອກວ່າ ກະລຸນາເລືອກການບໍລິການ. ຢູ່ໃນນີ້ມັນຈະມີຫຼາຍຢ່າງເນາະ ສຳລັບການບໍລິການ ແຕ່ວ່າເຮົາຈະໂອນເງິນ ເຮົາກໍເລືອກບໍລິການໂອນເງິນ. ກົດໄປເລີຍ ແລະມັນກໍບອກວ່າ ກະລຸນາກົດເລກບັນຊີປາຍທາງ. ສຳລັບເລກບັນຊີປາຍທາງນີ້ເນາະ ກໍຄືເລກບັນຊີທີ່ເຮົາຈະໂອນນັ້ນເນາະ. ຕົວຢ່າງວ່າເຮົາຈະໂອນໃຫ້ພໍ່ໃຫ້ແມ່ ໃຫ້ລຸງໃຫ້ປ້າ ອ້າວອາ ຫຼືວ່າຄົນທີ່ເຮົາຮັກວ່າຊັ້ນຊະເນາະ. ແລ້ວເຮົາມາເອົາເລກບັນຊີຂອງເຂົານັ້ນມາໃສ່ຢູ່ໃນນີ້ເນາະ. ອັນນັ້ນແຫຼະເຂົາເອີ້ນວ່າເລກບັນຊີປາຍທາງເນາະ. ແລະເມື່ອເຮົາໃສ່ເລກບັນຊີຮຽບຮ້ອຍ ເຮົາກໍມາກົດຢືນຢັນ. ແລະມັນກໍຈະບອກວ່າ ກະລຸນາກົດຈຳນວນເງິນທີ່ທ່ານຕ້ອງການໂອນ. ເຮົາຊິໂອນເທົ່າໃດ ເຮົາກໍກົດໃສ່ໂລດຜູ້ຊົມ. ແຕ່ສຳລັບເຮົາ ເຮົາຊິໂອນ 400,000 ເນາະ. ແລ້ວມາກົດຢືນຢັນ ປຶບ ນີ້ ແລ້ວມັນກໍຈະໃຫ້ກວດສອບວ່າຖືກຕ້ອງແລ້ວບໍ່ເນາະ ເລກບັນຊີ ລາຍລະອຽດຕ່າງໆເນາະ ລະຫວ່າງເລກບັນຊີຜູ້ຮັບ ຜູ້ໂອນ ຊື່ຜູ້ຮັບຈັ່ງຊີ້. ຄັນຖືກຕ້ອງແລ້ວມາກົດ ປຶບ ນີ້ ແລະມັນຈະຖາມເຮົາວ່າ ທ່ານຕ້ອງການໃບບິນຫຼືບໍ່ເນາະ. ຖ້າບໍ່ຕ້ອງການກໍກົດໄປເນາະ. ແຕ່ສຳລັບເຮົາ ເຮົາຕ້ອງການເນາະ. ກົດຕ້ອງການ ປຶບ ນີ້ ໃບບິນອອກມາແລ້ວ. ລາຍລະອຽດມັນກໍຢູ່ໃນໃບບິນແຫຼະທ່ານຜູ້ຊົມ. ນີ້ ໄດ້ມາແລ້ວ ນີ້ ແລະສຸດທ້າຍມັນບອກວ່າ ການໂອນເງິນຂອງທ່ານໄດ້ສຳເລັດແລ້ວ. ທ່ານຕ້ອງການບໍລິການອື່ນຫຼືບໍ່ເນາະ. ຄັນຕ້ອງການກໍກົດໄປ ແຕ່ເຮົາບໍ່ຕ້ອງການເນາະ. ກົດບໍ່ຕ້ອງການ ລຽບຮ້ອຍ. ສ່ຳນີ້ກໍລຽບຮ້ອຍແລ້ວທ່ານຜູ້ຊົມ ສຳລັບການໂອນເງິນຜ່ານຕູ້ເອທີເອັມເນາະ. ທ່ານໃດຄິດວ່າມີຜົນປະໂຫຍດຕໍ່ທ່ານເນາະ ຢ່າລືມກົດໄລ ກົດແຊ ກົດຕິດຕາມ ແລະ ກົດກະດິ່ງໃຫ້ເຮົາແດ່ເດີ.